ສະບາຍດີທຸກຄົນ, ມື້ນີ້ເຮົາກະໄດ້ມາເຮັດຊີ້ນແຫ້ງເນາະ ຫຼືວ່າເນື້ອແດດດຽວ ສປປ ລາວ. ນີ້ ເຄື່ອງປຸງເຮົາກະບໍ່ໄດ້ໃສ່ຫຍັງຫຼາຍເນາະ, ເຮົາກະໃສ່ເກືອ ແລ້ວກະຂະນໍ ຫຼືວ່າຜົງຊູລົດພ້ອມ ແລ້ວກະນ້ຳຕານ. ເຄື່ອງຫອມເຄື່ອງເທດກະມີແຕ່ຂີງນີ້ເນາະ ແລ້ວກະຫົວສີໄຄ ບໍ່ແມ່ນ ບໍ່ໄດ້ໃສ່ເນາະ ຫົວສີໄຄ ເວົ້າຜິດ ຂໍໂທດຫຼາຍໆ. ໃສ່ຂີງກັບຜັກທຽມ ເຮົາກະໄດ້ຢູ່ສາມຖາດ. ນີ້ ຊີ້ນນີ້ເຮົາເຮັດ 2 ໂລເດີທຸກຄົນ. ເຮົາກະເຮັດແລ້ວໃໝ່ໆສົດໆເລີຍ ຕອນໃຫຍ່ໆເບີເລີ່ມເລີຍນີ້. ເຮົາກະຊິເອົາໄປຕາກແດດ ນີ້ ແລ້ວເຮົາຊິມາຕາກແດດໃຫ້ເບິ່ງ. ເຮົາກະເອົາມາຕາກແດດທີ່ລຽບຮ້ອຍນີ້ ໄດ້ສາມຖາດໃຫຍ່ໆເລີຍນີ້ ຕາກຢູ່ເທິງຫຼັງຄາພີ້ໃດ໋ ແດດກຳລັງແຈ້ງແຈດແຈ. ຕອນໃຫຍ່ໆເລີຍ ຖ້າເບິ່ງຕອນມັນແຫ້ງເດີທຸກຄົນ ວ່າຊິໄດ້ຫຼາຍສ່ຳໃດ. ຝາກກົດໄລກົດແຊແດ່ເດີທຸກຄົນເດີ. ນີ້ກະມືໃໝ່ຫັດທຳຢູທູບນະຄະ. ຝາກກົດຕິດຕາມສາວນ້ອຍຄົນລາວຄົນນີ້ແດ່ເດີ. ບາຍບາຍ.